ຕຣີ ເຂົາເຈົ້າກະເວລາຕຳເຂົ້າເຂົາເຈົ້າໂຍນເດ້ພີ່ນ້ອງ. ຊື່ນີ້ໃດ? ຊື່ເວີນ. ຊື່ເວີນ. ໂດຍ. ອາຍຸຈັກປີແລ້ວຕອນນີ້? 12 ປີ. ຮະ? 18 18 ປີ. ຍັງໂສດຄືເກົ່າເລີຍ. ແມ່ນບໍ່ວ່າໂສດ? ບາຍບາຍ. ສະບາຍດີ. ຊື່ນີ້ໃດ? ພະລັງ. ເປັນຈັ່ງໃດ ມາຊ່ວງນີ້ຍັງໂສດຄືເກົ່າບໍ່ນ້ອງ? ຍັງໂສດຄືເກົ່າເນາະ. ປາດົນແລ້ວບໍ່ໄດ້ເຫັນໜ້າກັນ ແຕ່ເດືອນ 11 ປີກາຍພີ່ນ້ອງ. ມື້ນີ້ຄັ້ງແລກທີ່ໄດ້ພໍ້ນ້ອງພະລັງຄົນສວຍປະຈຳໝູ່ບ້ານເຂດຊົນເຜົ່າຕຣີພີ່ນ້ອງເອີຍ. ຍິນດີທີ່ຮູ້ຈັກກັນ. ບາຍບາຍ. ບາຍບາຍພີ່ນ້ອງ. ເພິ່ງທີ່ບ່າວຕາໄດ້ຮູ້ຈັກເດ້ ເຮືອນຫຼັງນີ້ພີ່ນ້ອງ ເປັນເຮືອນທີ່ເຈົ້າຊາວສວນນອນເດ້. ແບບເຂົາເຈົ້າແອ້ມກໍຄືດ້ວຍເຫຼັກກະຟຸຍເລີຍພີ່ນ້ອງ ເຫັນບໍ່? ເປັນເຮືອນຊາວໂສດເຂດຊົນເຜົ່າຕຣີ ຊົນນະບົດພີ່ນ້ອງ ຊົນນະບົດເຂດເມືອງເຊໂປນເດ້. ອັນນີ້ຈະເປັນເຮືອນຂອງຊາວໂສດ ຫຼືວ່າບ້ານຊາວໂສດໝູ່ບ້ານນີ້ພີ່ນ້ອງ. ວ້າ ບ່າວໂກຍຄືຜູ້ສາວຫຼາຍແທ້ໝູ່ບ້ານນີ້. ສາວຂ້ອຍເດີ. ຮະ? ສາວຂ້ອຍເດີ. ຜູ້ສາວເຈົ້າບໍ່? ໂອ້ ບ່າວໂກຍ ອັນນີ້ຈະເປັນເຮືອນຊາວໂສດນອນບໍ່? ໂອ້ ສະເພາະຜູ້ສາວຫຼາຍເນາະ ຢູ່ນີ້ເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ກະຜູ້ສາວໂສດເດ້ ແບບເຂົາເຈົ້າກະຊິໄປນອນ ກະໄປນອນເຮືອນຫຼັງນີ້ພີ່ນ້ອງ. ອັນນີ້ຈະເປັນບ່າວໂກຍກັບບ່າວຄຳ ເຂົາເຈົ້າກຳລັງຊິລົມຜູ້ສາວພີ່ນ້ອງເອີຍ. ສະບາຍດີ. ຮະ ໄປໃສຜູ້ສາວ? ເອົາແລ້ວ ຜູ້ສາວນີ້ຄືໜີແທ້. ເອົ້າ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກະມາພົບພໍ້ກັບບ່າວບຸນຕາຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວບຸນຕາກະຊິມາເດີນທາງຮັບຊົມຂອງເຂດຊົນນະບົດຊົນເຜົ່າບຣູ ເມືອງເຊໂປນ ຫຼືວ່າຊົນເຜົ່າຕຣີຂອງເມືອງເຊໂປນເດ້. ເປັນໝູ່ບ້ານທີ່ບ້ານນອກກັບຕົວເມືອງພີ່ນ້ອງ. ເພາະວ່າມື້ນີ້ບ່າວບຸນຕາກະບໍ່ມີຫຍັງຊິຝາກພີ່ຝາກນ້ອງເຮົາເບິ່ງຮັບຊົມນຳກັນລະພີ່ນ້ອງ. ມື້ນີ້ເຮົາກະຊິພາເດີນທາງພຸ້ນລະພີ່ນ້ອງ ເຂດຊົນນະບົດຊົນເຜົ່າບຣູ ເມືອງເຊໂປນ ມັນເປັນຈັ່ງໃດພີ່ນ້ອງ. ປະເພນີທາງນີ້ພີ່ນ້ອງເອີຍ ຈຸດນີ້ກະເປັນຈຸດທີ່ເປັນໝູ່ບ້ານຕານາງສອງເດ້ ເປັນໝູ່ບ້ານຕານາງສອງຂອງຊົນເຜົ່າຕຣີ ຈຸດນີ້ພີ່ນ້ອງ. ແຕ່ວິວທຳມະຊາດກະສວຍໆງາມໆເລີຍພີ່ນ້ອງ. ມື້ນີ້ກະບ່າວບຸນຕາກະຊິໄດ້ພໍ້ຫຍັງແດ່ຈັ່ງໃດກະໄປຕິດຕາມຊົມນຳກັນເລີຍພີ່ນ້ອງ. ບັນຍາກາດຍາມແລງນີ້ພີ່ນ້ອງ ໄປນຳກັນເລີຍພີ່ນ້ອງ. ທຸກຄົນ ແນມເບິ່ງທາງໃດກະສວຍສົດງົດງາມເລີຍ ວິວທຳມະຊາດໃນໝູ່ບ້ານຕານາງ ເຫັນບໍ່ພີ່ນ້ອງ? ໂອ້ຍ ພີ່ນ້ອງເອີຍ ວິວສຸດຍອດຫຼາຍເລີຍພີ່ນ້ອງ. ກະໂດດໄທບໍ່? ຮະ? ໂດດໄທ? ໂອ້ ໂດດໄທພີ່ນ້ອງເອີຍ. ສາວນ້ອຍຕຳເຂົ້າ ບັນຍາກາດຍາມແລງ. ໂອ້ ພີ່ນ້ອງ ມັນຕ່າງໄດ໋ກັບວິຖີຊີວິດເຂດຊົນເຜົ່າມັງກອງຕຳເຂົ້າເດ້. ແບບເຂດຊົນເຜົ່າຕຣີ ເຂົາເຈົ້າກະເວລາຕຳເຂົ້າເຂົາເຈົ້າໂຍນເດ້ພີ່ນ້ອງ ເຫັນບໍ່? ເອົາຂະໜົມນີ້ນ້ອງ. ເພາະວ່ານ້ອງນ້ອຍກະຊິໄປຕຳເຂົ້າພີ່ນ້ອງ ບັນຍາກາດຍາມແລງພີ່ນ້ອງ ເຫັນບໍ່? ແບບເຂົາເຈົ້າກະຊິມາໂຍນເອົາເດ້. ມັນບໍ່ຄືທາງຊົນເຜົ່າມັງກອງ ແບບເຂົາເຈົ້າກະຊິມາຕຳແບບນີ້ພີ່ນ້ອງ. ແຕ່ເຂດນີ້ກະເວລາຕຳເຂົ້າຕ້ອງໂຍນເອົາແບບນີ້ພີ່ນ້ອງເອີຍ. ເອົາຂະໜົມສາວນ້ອຍ ເອົາ ເອົາໄປອີກ ເອົາຈະໄດ້ໄໝ ເອັດແກ້ວນີ້. ໂດຍ ຂອບໃຈ ຂອບໃຈ. ເອົາ ໄມ່ ໃຈລະ ໂດຍ ເອົາ ກຣອດບໍ່? ເອົາ ເຊີນແຊບ ເຊີນແຊບ. ໄມ່ ສາວນ້ອຍ ເອົາຂະໜົມບໍ່? ເອົາ ຂອບໃຈ ເພິ່ນວ່າ ເອົາ ໝວກນີ້ ກ່ອນຊິເດີນທາງໝູ່ບ້ານນີ້ພີ່ນ້ອງ ເພາະວ່າເຂດໝູ່ບ້ານທີ່ຊົນເຜົ່າ. ໂອ້ ໄດ້ກິນຫຍັງອັນນີ້ພໍ່? ເຜິ້ງ. ໂອ້ ເຜິ້ງໂກນ ເຜິ້ງໂກນເນາະ. ໂອ້ ແບບນີ້ເລີຍພີ່ນ້ອງ ໜ້າຕາພີ່ນ້ອງເອີຍ. ອັນນີ້ຈະເປັນໝູ່ບ້ານຫຍັງນີ້ພໍ່? ບ້ານຕານາງ. ບ້ານຕານາງບໍ່? ຕານາງຊາມ ຕານາງຊາມ. ຕານາງຊາມ. ມັນເປັນຊົນເຜົ່າ ຊົນເຜົ່າຫຍັງ? ຊົນເຜົ່າຕຣີ. ເຜົ່າຕຣີ. ແມ່ນ. ໂອ້ ຊົນເຜົ່າຕຣີພີ່ນ້ອງ. ທ ຄັ້ງແລກຈະໄດ້ເດີນທາງໝູ່ບ້ານນີ້. ອັນນີ້ກະອ້າຍພໍ່ກຳລັງຊິກິນເຟິງ ເຟິງໂກນເນາະອ້າຍພໍ່ເນາະ. ເຈົ້າ. ອໍ ໂດຍ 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 ໂດຍ. ເພາະວ່າເຂດໝູ່ບ້ານນີ້ກະ ມັນມີຈັກຫຼັງຄາອ້າຍພໍ່ ໝູ່ບ້ານນີ້ພໍ່? ຮະ? ໄດ້ບໍ່ 10 ເຊ ເຊ ເຊວິນ ເຊ ເຊດົງ. ໂອ້ 12 ຫຼັງຄາ. 12 ຫຼັງຄາເນາະອ້າຍພໍ່ເນາະ. ເຈົ້າ. ໂອ້ ໂດຍ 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 ໂດຍ. ຂອບໃຈຫຼາຍໆເດີພໍ່ເດີ. ເຈົ້າ. ໂດຍ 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 ໂດຍ. ໂອ້ຍ ພີ່ນ້ອງ ອັບເດດເຂດຊົນນະບົດ ໝູ່ບ້ານຕານາງ ພີ່ນ້ອງ. ໂອ້ຍ ເບິດແລ້ວພຸ້ນ ຍັງຢູ່ກະທົງພຸ້ນ. ເອີຍແມ່ ເອີຍແມ່ກໍຢາກກິນບໍ່? ຢາກກິນເລີຍ. ໂອ້ ຂະໜົມໝົດແລ້ວ ເອີຍແມ່ເອີຍ. ມື້ໜ້າອີກເດີ. ນີ້ຄັບ ມາເຂດນີ້ ໂອ້ຍ ມ່ວນຫຼາຍພີ່ນ້ອງ ຫຼາຍໆຄົນກໍຍິ້ມເດ້ ມ່ວນຫຼາຍພີ່ນ້ອງ ບໍ່ຄີຄຸຍພີ່ນ້ອງ. ເຂດຊາວໝູ່ບ້ານຕານາງເຮົາ ເຂດຊົນນະບົດຊົນເຜົ່າຕຣີ ເມືອງເຊໂປນ ພີ່ນ້ອງເອີຍ. ອັນນີ້ບັນຍາກາດນ້ອງນ້ອຍກໍຊິຕຳເຂົ້າເດ້ ເຫັນບໍ່ພີ່ນ້ອງ? ໂອ້ຍ ນ້ອງນ້ອຍ ນ້ອງນ້ອຍຢ້ານ ຢ້ານອາຍບໍ່ ແຕ່ທຳອິດບໍ່? ຄືຢາກໄຫ້ແທ້. ຕອນນີ້ບໍ່ໄດ້ຢ້ານແລ້ວເນາະ ໄດ້ກິນຂະໜົມແລ້ວເນາະນ້ອງເນາະ. ໂອ້ຍ ນ້ອງ ພີ່ນ້ອງ ວິຖີຊີວິດເຂດຊົນເຜົ່າບຣູປະມານນີ້ພີ່ນ້ອງ. ເຮືອນຫຼັງນີ້ ຫຼືວ່າໝູ່ບ້ານຫຼັງນີ້ກໍປະມານ 12 ຫຼັງຄາເຮືອນເດ້ ໝູ່ບ້ານນີ້ເດ້ ເຫັນບໍ່? ຢູ່ແບບຕາມທຳມະຊາດເລີຍພີ່ນ້ອງ. ເສັ້ນທາງນີ້ກໍເປັນເສັ້ນທາງທີ່ເຮົາເດີນມາຈາກເມືອງເຊໂປນໄປສູ່ຫວຽດນາມເດ້ພີ່ນ້ອງ. ຊາຍແດນເມືອງເຊໂປນຕິດກັບຫວຽດນາມ ເສັ້ນທາງນີ້ພີ່ນ້ອງ ສາມາດໄປໄດ້ພີ່ນ້ອງ ຫຼືວ່າອອກທາງຄຳມ່ວນໄດ້ພີ່ນ້ອງ ເສັ້ນທາງນີ້ໄດ້. ບັນຍາກາດບ່າວຕາຊິມາເດີນທາງຮັບຊົມວິຖີຊີວິດ ຫຼືວ່າເປັນໝູ່ບ້ານຕານາງສາມນີ້ພີ່ນ້ອງເອີຍ. ມັນມີ 12 ຫຼັງຄາເດ້ ໝູ່ບ້ານນີ້ເດ້. ຄັ້ງແລກເລີຍທີ່ໄດ້ເດີນທາງພີ່ນ້ອງ ເພາະວ່າທາງຊາວບ້ານກໍປະມານຊ່ຳນີ້ພີ່ນ້ອງເອີຍ ມັນບໍ່ຫຼາຍເດ້ພີ່ນ້ອງ. ນີ້ທຸກຄົນ ອັນນີ້ກໍຈະເປັນບ້ານແບບເຂົາເຈົ້າກໍຊິມາໃສ່ຢາງນອກລົດຈັກ ເຫັນບໍ່? ເພາະວ່າເຂົາເຈົ້າກໍຊິມາກັນໄວ້ເດ້ ເພາະວ່າຢ້ານລົມພັດແຮງພີ່ນ້ອງ ກໍເລີຍເຂົາເຈົ້າກໍຊິມາໃສ່ຢາງນອກລົດຈັກ ຊິມາໃສ່ຢູ່ໃນເທິງເຮືອນ ຫຼືວ່າຢູ່ໃນສັງກະສີພີ່ນ້ອງ ບ່ອນເຂົາເຈົ້າມຸງສັງກະສີເດ້ ເຂົາເຈົ້າກໍຊິມາກັນໄວ້ລົມພີ່ນ້ອງເອີຍ. ເຂດໝູ່ບ້ານຕານາງສາມພີ່ນ້ອງເອີຍ ໄດ້ເດີນທາງມື້ນີ້ກໍ ໂອ້ຍ ພີ່ນ້ອງເອີຍ. ບັນຍາກາດພີ່ນ້ອງ ເປັນໝູ່ບ້ານຕານາງສາມພີ່ນ້ອງ ປະມານຊ່ຳນີ້ເດ້ພີ່ນ້ອງເອີຍ ເຫັນບໍ່? ມັນບໍ່ຫຼາຍ ປະມານ 12 ຫຼັງຄາເຮືອນພີ່ນ້ອງ. ເອົາ ໂອເຄທຸກຄົນ ມື້ນີ້ບ່າວຕາກະຊິມາເດີນທາງອີກຕານາງທີໜຶ່ງພີ່ນ້ອງ ຫຼືວ່າຕານາງທີສອງເດ້. ອັນນີ້ກໍຈະເປັນຕານາງທີສາມ ເປັນໝູ່ບ້ານຕານາງທີສາມ. ບັນຍາກາດຍາມແລງໆພີ່ນ້ອງ ປະມານ 12 ຫຼັງຄາ. ຈັ່ງໃດກໍໄປຕິດຕາມຊົມນຳກັນເດີ. ອັນນີ້ກໍຮອດໝູ່ບ້ານຕານາງສອງພີ່ນ້ອງ ບັນຍາກາດຍາມແລງໆພີ່ນ້ອງເອີຍ. ໂອ້ ມື້ນັ້ນບໍ່ໄດ້ໃສ່ຊົງ. ນີ້ຄັບ ສາວນ້ອຍກຳລັງຊິສອນປາ ເຫັນບໍ່ພີ່ນ້ອງ? ບັນຍາກາດຍາມແລງໆ. ມີວິວສວຍສົດງົດງາມເລີຍໝູ່ບ້ານນີ້ພີ່ນ້ອງ. ເປັນໝູ່ບ້ານຕານາງສອງ ຫຼືວ່າໝູ່ບ້ານຕານາງໃຫຍ່ເດ້ ເຂດນີ້ພີ່ນ້ອງ. ເປັນເຂດຂອງຊົນເຜົ່າຕຣີໝົດພີ່ນ້ອງ ທີ່ນີ້ເດ້. ບັນຍາກາດຍາມແລງໆ ດຽວບ່າວຕາກະອັບເດດໃນວິຖີຊີວິດໝູ່ບ້ານຕານາງພີ່ນ້ອງ. ບັນຍາກາດມື້ນີ້ກະມັນເປັນຈັ່ງໃດພີ່ນ້ອງ ເຫັນບໍ່? ເຂດຊົນນະບົດຊົນເຜົ່າບຣູໝູ່ບ້ານນີ້ພີ່ນ້ອງ. ນີ້ ມ່ວນຫຼາຍພີ່ນ້ອງ ວິວທຳມະຊາດ ເຫັນບໍ່? ອັນນີ້ເປັນຈຸດທີ່ເດີ່ນບ່ອນເຂົາເຈົ້າກະຊິມາລ້ຽງງົວ ຫຼືວ່າລ້ຽງຄວາຍເຂດນີ້ ເຫັນບໍ່ພີ່ນ້ອງ? ບັນຍາກາດຍາມແລງໆພີ່ນ້ອງ. ອັນນີ້ຈະເປັນຫ້ວຍແບບເຂົາເຈົ້າກະຊິມາອາບນ້ຳເດ້ ຫຼືວ່າເຂົາເຈົ້າຊິມາຊັກເຄື່ອງ ກະເຂດນີ້ເດ້ພີ່ນ້ອງ ເຫັນບໍ່? ເຂດນີ້ພີ່ນ້ອງ ວິວກະສົດໆງາມໆເລີຍພີ່ນ້ອງ. ບັນຍາກາດຍາມແລງນີ້ ເຫັນບໍ່ພີ່ນ້ອງ? ໝູ່ບ້ານຕານາງໃຫຍ່ ຄັ້ງທີສອງ ບ່າວຕາຊິມາເດີນທາງພີ່ນ້ອງເອີຍ ກໍເລີຍເຂົ້າຮັບຊົມເຂດໝູ່ບ້ານຕານາງໃຫຍ່ ມັນເປັນຈັ່ງໃດພີ່ນ້ອງເອີຍ ຫຼືວ່າມັນມີຈັກຫຼັງຄາເຮືອນພີ່ນ້ອງ. ແຕ່ບ່າວຕາແນມເບິ່ງທາງໃດກະປະມານ ຫຼືວ່າ 15 ຫຼັງຄາໝູ່ບ້ານນີ້ພີ່ນ້ອງ ເຫັນບໍ່? ແນມເບິ່ງທາງໃດພີ່ນ້ອງ ມີແຕ່ເຮືອນຊາວບ້ານ ເພາະວ່າຢູ່ທາງກາງບ້ານກໍຈະເປັນຫ້ວຍນ້ອຍໆເດ້. ແຕ່ເຂົາເຈົ້າກໍໃຊ້ຊີວິດຢູ່ນີ້ລະພີ່ນ້ອງ ກໍຄືເຂົາເຈົ້າຊັກເຄື່ອງ ຫຼືວ່າເຂົາເຈົ້າອາບນ້ຳ ຫຼືວ່ານ້ຳກິນ ກໍຄືຈຸດນີ້ລະພີ່ນ້ອງ. ປາ ທຸກຄົນ ບັນຍາກາດຍາມແລງໆ ໃນໝູ່ບ້ານຕານາງໃຫຍ່ພີ່ນ້ອງ ເປັນຕາມ່ວນເລີຍເດ້. ເສັ້ນທາງນັ້ນກໍເສັ້ນທາງທີ່ເຮົາມາຈາກບ້ານດອງໄປສູ່ຫວຽດນາມເດ້ ເສັ້ນທາງນັ້ນພີ່ນ້ອງ. ບໍ່ ວິວສົດໆງາມໆເລີຍໝູ່ບ້ານນີ້ພີ່ນ້ອງ. ດຽວຕອນນີ້ກໍບ່າວຕາກໍຊິມາ ໃຫ້ຮັບຊົມພີ່ນ້ອງ ວິວທຳມະຊາດໃນເຂດໝູ່ບ້ານຕານາງສອງ ເຂດຊົນນະບົດຂອງຊຸມເຜົ່າຕຣີພີ່ນ້ອງ. ເຫັນບໍ່ ຢູ່ທາງຫຼັງຂອງບ່າວຕາກໍຈະເປັນວິວທຳມະຊາດສວຍໆງາມໆເດ້ ເຂດຊົນນະບົດໃນຊົນເຜົ່າຕຣີ ຫຼືວ່າຊົນນະບົດຂອງຊົນເຜົ່າບຣູ ເມືອງເຊໂປນພີ່ນ້ອງ ເປັນໝູ່ບ້ານຕານາງໃຫຍ່ໃນເຂດນີ້ພີ່ນ້ອງ. ວິວທຳມະຊາດກໍ ໂອ້ຍ ພີ່ນ້ອງ ສຸດຍອດຫຼາຍ ເຫັນບໍ່ພີ່ນ້ອງ ເຫັນບໍ່ ວິວກໍມ່ວນຫຼາຍເດ້ພີ່ນ້ອງ. ເພາະວ່າບ່າວຕາກໍຊິມາເດີນທາງຄັ້ງທີສອງ ໄດ້ຮັບຊົມເຂດໝູ່ບ້ານຕານາງກໍມ່ວນຫຼາຍພີ່ນ້ອງ. ວິວທຳມະຊາດເປັນໝູ່ບ້ານຂອງຊົນເຜົ່າຕຣີໝົດພີ່ນ້ອງ ຊົນເຜົ່າບຣູ ຫຼືວ່າຊົນເຜົ່າຕຣີຂອງເມືອງເຊໂປນພີ່ນ້ອງ. ເປັນໝູ່ບ້ານທີ່ບໍ່ມີໄຟຟ້າເດ້ໝູ່ບ້ານນີ້ພີ່ນ້ອງ ແຕ່ວິວທຳມະຊາດຄືສົດງົດງາມເລີຍພີ່ນ້ອງ. ໂອ້ຍ ວິວສຸດຍອດຫຼາຍເລີຍ ບັນຍາກາດຍາມແລງໃນໝູ່ບ້ານຕານາງສອງພີ່ນ້ອງ ຫຼືວ່າເປັນໝູ່ບ້ານຕານາງໃຫຍ່ເດ້. ແນມເບິ່ງທາງໃດກໍມ່ວນຫຼາຍວິວພີ່ນ້ອງ. ການເດີນທາງມື້ນີ້ພີ່ນ້ອງ ເບິ່ງຖະໜົນພີ່ນ້ອງ ຍອດຫຼາຍເລີຍພີ່ນ້ອງເອີຍ. ນີ້ ວິວບ້ານ ວິວບ້ານ ແນວເບິ່ງທາງໃດກໍມີແຕ່ໄຮ່ຊາວບ້ານເດ້ ເຂດນີ້ພີ່ນ້ອງ. ອັນນີ້ກໍຈະເປັນເຂດຊົນເຜົ່າບຣູ ເມືອງເຊໂປນເດ້ ເຫັນບໍ່ພີ່ນ້ອງ. ພູເຂົາ ໂອ້ຍ ສຸດຍອດຫຼາຍເລີຍພີ່ນ້ອງ. ອັນນີ້ຈະເປັນດຳໆ ກໍເປັນຈຸດທີ່ຊາວບ້ານກໍຊິມາເຮັດໄຮ່ເດ້ ເຂດນີ້ພີ່ນ້ອງ. ມື້ນີ້ບ່າວຕາກໍມາເດີນທາງມາໄກເລີຍພີ່ນ້ອງ ຊົນນະບົດ ເຂດຊົນເຜົ່າບຣູ ເມືອງເຊໂປນພີ່ນ້ອງ. ວິວສຸດຍອດຫຼາຍເລີຍພີ່ນ້ອງ ເຂດຊົນນະບົດ ຊົນເຜົ່າຕຣີ ເມືອງເຊໂປນພີ່ນ້ອງ. ໂອເຄທຸກຄົນ ມື້ນີ້ບ່າວຕາກໍຊິມາເດີນທາງເຂດຊົນນະບົດຂອງຊົນເຜົ່າບຣູ ເມືອງເຊໂປນເດ້ ຫຼືວ່າຊົນເຜົ່າຕຣີພີ່ນ້ອງ. ເຂດນີ້ກໍບໍ່ມີເດ້ພີ່ນ້ອງ ຊົນເຜົ່າມົ້ງກອງເດ້. ອັນນີ້ຈະເປັນພູເຂົາຊາຍແດນລາວຫວຽດນາມ ກໍຄືເຂດເມືອງເຊໂປນ ຊາຍແດນຫວຽດນາມເດ້ ເຂດນີ້ພີ່ນ້ອງ. ອັນນີ້ຈະເປັນພູເຂົາ ເຫັນບໍ່ພີ່ນ້ອງ. ບ່າວຕາກໍຊິໄປຫາສາວເດືອພີ່ນ້ອງ ເຂດຊົນນະບົດຊົນເຜົ່າບຣູ. ມື້ນີ້ກໍຫຼາຍໆຄົນໃຫ້ບ່າວຕາໄປຂໍເພຈ ມື້ນີ້ກໍຊິໄດ້ພໍ້ຢ່າງແນ່ພີ່ນ້ອງເອີຍ ໃນເຂດຊົນນະບົດ. ບ່າວຕາກໍອັບເດດເສັ້ນທາງເລີຍ ກ່ອນຊິເດີນທາງໝູ່ບ້ານນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ສຸດຍອດຫຼາຍວິວພີ່ນ້ອງເອີຍ. ຕອນນີ້ກໍບ່າວຕາກໍມາຮອດໝູ່ບ້ານຂອງສາວເດືອເດ້ພີ່ນ້ອງເອີຍ. ອັນນີ້ເປັນເຂດຊົນນະບົດຂອງຊົນເຜົ່າຕຣີ ຫຼືວ່າໝູ່ບ້ານສະກີ ເຂດຊົນນະບົດຂອງເມືອງເຊໂປນເດ້. ເຫັນບໍ່ ເຮືອນເຂົາເຈົ້າກໍແບບໃຊ້ວິຖີຊີວິດແບບເດີມໆເລີຍພີ່ນ້ອງ. ເຂດໝູ່ບ້ານນີ້ພີ່ນ້ອງເອີຍ ເປັນໝູ່ບ້ານທີ່ປະມານ 10 ຫຼັງຄາເຮືອນໝູ່ບ້ານນີ້ພີ່ນ້ອງ. ອັນນີ້ກໍຈະເປັນບ່ອນແບບເຂົາເຈົ້າກໍຊິມີຂັ້ນໄດຂຶ້ນເຮືອນເດ້ ເຫັນບໍ່ ແບບເຂດຊົນເຜົ່າຕຣີ. ມື້ນີ້ພີ່ນ້ອງກໍອັບເດດວິຖີຊີວິດໃນໝູ່ບ້ານນີ້ຄັ້ງແລກເລີຍພີ່ນ້ອງ ກໍຈະໄດ້ທ່ຽວເດ້. ອັນນີ້ຈະເປັນບ້ານເຂົາເຈົ້າ ກໍບາງຄົນກໍມີບ້ານແບບມຸງສັງກະສີ ບາງຄົນກໍມຸງດ້ວຍໄມ້ໄຜ່ເດ້ພີ່ນ້ອງ. ແຕ່ໝູ່ບ້ານນີ້ກໍຍັງໃຊ້ວິຖີຊີວິດແບບເດີມໆ ເດີມໆເລີຍພີ່ນ້ອງ. ແບບເຂົາເຈົ້າກໍຊິມາແອ້ມເຮືອນກໍຄືໄມ້ໄຜ່ເລີຍພີ່ນ້ອງ ເຫັນບໍ່ ບັນຍາກາດພີ່ນ້ອງ. ອັນນີ້ກໍຈະເປັນນ້ຳບາດານເດ້ ນ້ຳບາດານໃນເຂດຊົນນະບົດໝູ່ບ້ານນີ້ກະໃຊ້ງານບໍ່ໄດ້ແລ້ວພີ່ນ້ອງ ມັນເພແລ້ວພີ່ນ້ອງເອີຍ ເຫັນບໍ່ ມັນເພແລ້ວ ແຕ່ເຂົາເຈົ້າກະໃຊ້ງານບໍ່ໄດ້ແລ້ວພີ່ນ້ອງ. ຊົນນະບົດໝູ່ບ້ານນີ້ກະ ໂອ້ຍ ພີ່ນ້ອງເອີຍ ນີ້ເປັນໝູ່ບ້ານລຶກລັບ ໄມ່ມີໄຟຟ້າພີ່ນ້ອງ ບໍ່ມີໄຟຟ້າເດ້ໝູ່ບ້ານນີ້ເດ້. ນີ້ຄັບ ອັນນີ້ກໍຈະເປັນເລົ້າເຂົ້າ ເຫັນບໍ່ ເລົ້າເຂົ້າເຂົາເຈົ້າກໍມາຕັ້ງຕິດກັບເຮືອນເລີຍ ແບບເຂົາເຈົ້າກໍບໍ່ມີເງິນຄຳ ກໍເລີຍເອົາໄມ້ໄຜ່ ແລ້ວກໍຊິມາມຸງເຮັດສັງກະສີແທນພີ່ນ້ອງເອີຍ. ໝູ່ບ້ານນີ້ເຫັນບໍ່ ກະປະມານສ່ຳນີ້ເດ້ພີ່ນ້ອງ ບໍ່ຫຼາຍເດ້ໝູ່ບ້ານນີ້ເດ້. ເປັນໝູ່ບ້ານທີ່ບໍ່ມີສັນຍານພີ່ນ້ອງ. ອັນນີ້ຈະເປັນເລົ້າເຂົ້າ ບໍ່ແມ່ນເລົ້າເຂົ້າ ອັນນີ້ກໍຈະເປັນເຮືອນຂອງຊາວບ້ານຄືເກົ່າເດ້ພີ່ນ້ອງ. ອັນນີ້ກໍເຮືອນໜຶ່ງພີ່ນ້ອງເອີຍ. ບ່າວຕາກະໄດ້ເດີນທາງໝູ່ບ້ານນີ້ກະ ໂອ້ຍ ພີ່ນ້ອງ ເປັນໝູ່ບ້ານທີ່ບໍ່ຫຼາຍເລີຍເດ້ ໝູ່ບ້ານນີ້ພີ່ນ້ອງເອີຍ. ນີ້ເຮືອນເຂົາເຈົ້າພີ່ນ້ອງ ອັນນີ້ກໍຈະເປັນເຮືອນຄົນຄືກັນເດ້ພີ່ນ້ອງ ບ້ານເຂົາເຈົ້າເດ້. ອັນນີ້ກະຈະເປັນຫຼັງໜຶ່ງເຂດນີ້ພີ່ນ້ອງ ແຕ່ເຂົາເຈົ້າກະເຮັດຍັງບໍ່ທັນໄດ້ແລ້ວເທື່ອເດ້ ເຫັນບໍ່. ນີ້ພີ່ນ້ອງ ອັນນີ້ກໍຈະເປັນເຮືອນຄົວພີ່ນ້ອງ ເຮືອນຄົວເຂດຊົນນະບົດຊົນເຜົ່າບຣູ ຫຼືວ່າຊົນເຜົ່າຕຣີ ເຂດໝູ່ບ້ານນີ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ອັນນີ້ພີ່ນ້ອງ ອັນນີ້ເຂົາເຈົ້າກໍຊິມາເຮັດເຮືອນໃຫຍ່ ແຕ່ຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ. ເສັ້ນທາງນີ້ກໍເສັ້ນທາງພຸ້ນລະ ໄປໝູ່ບ້ານສະກີເກົ່າ ທີ່ມີສີ່ຫຼັງຄາເຮືອນ. ເສັ້ນທາງນີ້ພີ່ນ້ອງ ເປັນໝູ່ບ້ານຂອງຊາວເຈົ້າເດ້. ດຽວຕາກະອັບເດດເຮືອນຫຼັງນີ້ກ່ອນພີ່ນ້ອງ. ໂອ້ ນີ້ຄັບ ເບິ່ງນີ້ພີ່ນ້ອງ ເຮືອນຂອງເພິ່ນສັງກະສີກະປິວໄປແລ້ວພີ່ນ້ອງເອີຍ. ເປັນໝູ່ບ້ານລຶກລັບ ເປັນໝູ່ບ້ານເຂດຊົນນະບົດຊົນເຜົ່າຕຣີ ຫຼືວ່າຊົນເຜົ່າບຣູ ເຂດເມືອງເຊໂປນພີ່ນ້ອງ. ໝູ່ບ້ານນີ້ບໍ່ມີໄຟຟ້າ ເຂົາເຈົ້າກະຕ້ອງໃຊ້ໂຊລາເຊວເອົາ ເຫັນບໍ່ ເຫັນບໍ່. ເຂົາເຈົ້າກໍຊິມາຕາກແດດເດ້ ໃຊ້ໂຊລາເຊວແບບໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ. ບັນຍາກາດມື້ນີ້ກໍຊິໄດ້ເດີນທາງກັບທີມງານເຮົາສອງຄົນພີ່ນ້ອງ ອັບເດດວິຖີຊີວິດເຂດຊົນເຜົ່າບຣູມື້ນີ້ພີ່ນ້ອງ. ໂອ້ຍ ອັນນີ້ກໍເບິ່ງພີ່ນ້ອງ ຂັ້ນໄດເຮືອນເຂົາເຈົ້າພີ່ນ້ອງ. ດຽວອະນຸຍາດຂຶ້ນເຮືອນເຂົາເຈົ້າກ່ອນພີ່ນ້ອງ. ນີ້ຄັບ ພີ່ນ້ອງ ອັນນີ້ກໍໂຊລາເຊວເດ້ພີ່ນ້ອງ ໃນໝູ່ບ້ານຂອງສາວເດືອ ເປັນໝູ່ບ້ານທີ່ລຶກລັບ ເປັນໝູ່ບ້ານທີ່ບໍ່ມີສັນຍານ ເຫັນບໍ່? ໜຶ່ງຫຼັງຄາ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫຼັງຄາເດ້ພີ່ນ້ອງ ໝູ່ບ້ານນີ້ບໍ່ຫຼາຍພີ່ນ້ອງເອີຍ. ມື້ນີ້ບອມຕາກະຊິໄດ້ໄປພໍ້ສາວເດືອ ເພາະວ່າສາວເດືອຊ່ວງນີ້ກະຊິໄປອອກໄຮ່ເດ້. ສາວເດືອຈູ້ເຈິກເອີຍ. ຮະ? ອັນຕະບົນຈູ້ຈົວ 4 ໂມງກັນຈູ້. ຮະ? ແຕ່ເບີເກະ. ໂອ້ ອັນນີ້ກໍຈະເປັນນ້ອງຊາຍຂອງສາວເດືອ ເພິ່ນວ່າສາວເດືອຍັງບໍ່ທັນໄດ້ມາເດ້. ອັນນີ້ກະຈະເປັນເສົາເຮືອນຂອງສາວເດືອພີ່ນ້ອງ ແຕກເລີຍ ເຫັນບໍ່? ມີແຕ່ທໍ່ສັ່ງນ້ຳມັນສະໄໝແຕ່ສົງຄາມເດ້. ອັນນີ້ກໍຈະເປັນສານ ເຂົາເຈົ້າກໍຊິເຮັດທໍ່ສັ່ງນີ້ລະພີ່ນ້ອງ ກໍຄືນ້ຳມັນແຕ່ສະໄໝສົງຄາມ ແມ່ນໝົດເດ້ພີ່ນ້ອງເອີຍ ເຫັນບໍ່? ເພາະວ່າສາວເດືອກໍເຮົາບໍ່ໄດ້ພໍ້ມື້ນີ້ ເພາະວ່າສາວເດືອຍັງບໍ່ທັນໄດ້ມາແຕ່ສວນພີ່ນ້ອງ. ບັນຍາກາດໃນເຂດຊົນນະບົດສູນໝູ່ບ້ານນີ້ພີ່ນ້ອງ ໂອ້ຍ ພີ່ນ້ອງ ມື້ນີ້ກໍອັບເດດໃນໝູ່ບ້ານທີ່ມີ 10 ຫຼັງຄາເຮືອນໝູ່ບ້ານນີ້. ປ້າ ທຸກຄົນ ກ່ອນຊິຮອດໝູ່ບ້ານນີ້ກໍໄດ້ພໍ້ເຮືອນແບບແອມດູກະຟຸຍເດ້ພີ່ນ້ອງ ເຫັນບໍ່? ມີແຕ່ກະຟຸຍເບິດເດ້ພີ່ນ້ອງ ເຮືອນຫຼັງນີ້ເດ້. ໂອ້ ພີ່ນ້ອງເອີຍ ແປກເລີຍພີ່ນ້ອງ. ອັນນີ້ກໍຈະເປັນເສົາແບບທໍ່ສັ່ງ ກໍຄືທໍ່ນ້ຳມັນສະໄໝແຕ່ສົງຄາມເດ້. ເຂົາເຈົ້າກໍຊິມາເຮັດເສົາເຮືອນ ເຫັນບໍ່ພີ່ນ້ອງ? ເຮືອນໝູ່ບ້ານຊົນນະບົດຊົນເຜົ່າຕຣີຂອງເມືອງເຊໂປນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໃນເບິ່ງທາງໃດກໍມີແຕ່ເຫຼັກເບິດ ເຂົາເຈົ້າແອມພີ່ນ້ອງເອີຍ. ມັນແປກເລີຍພີ່ນ້ອງ ເຮືອນຫຼັງນີ້ພີ່ນ້ອງ. ອັນນີ້ກະຈະເປັນເຫຼັກກະພຸຍເດ້ ເຫັນບໍ່? ເຫຼັກກະພຸຍພີ່ນ້ອງ ເຂົາເຈົ້າຊິມາແອມເຮືອນຊານ ແລ້ວກະເສົາກໍຄືເສົາແບບທໍ່ສັ່ງສະໄໝແຕ່ສົງຄາມ ກໍຄືທໍ່ນ້ຳມັນ ເຫັນບໍ່? ເຂົາເຈົ້າກໍຊິມາເຮັດແບບນີ້ເລີຍພີ່ນ້ອງ. ເຮືອນແບບດັ້ງເດີມເລີຍພີ່ນ້ອງ ເຮືອນແບບໂບລານເລີຍພີ່ນ້ອງ. ມັນເປັນອະນຸລັກໃນເຂດໝູ່ບ້ານນີ້ພີ່ນ້ອງ. ຄັ້ງແລກທີ່ໄດ້ທ່ຽວຊົນນະບົດໝູ່ບ້ານນີ້ ກໍໄດ້ພໍ້ເຮືອນແບບນີ້ ແປກເລີຍພີ່ນ້ອງເອີຍ. ສະບາຍດີຜູ້ສາວ. ໂດຍ ສະບາຍດີ. ຊື່ນີ້ໃດ? ຊື່ເວີນ. ຊື່ເວີນ. ໂດຍ. ອາຍຸຈັກປີແລ້ວຕອນນີ້? 12 ປີ. ຮະ? 18. 18 ປີ. ໂອ້ ສາວພະລັງຢູ່ໃສ? ສາວພະລັງ ຢູ່ເຮືອນ. ຢູ່ເຮືອນ. ໂອ້ ຈື່ອ້າຍບໍ່? ຈື່. ຈື່ເລີຍເນາະ. ຈື່ແຫຼະ ເພາະວ່າອ້າຍບໍ່ຫຼໍ່ເນາະ. ຄົນຫຼໍ່ເຂົາຈື່. ເພາະວ່າດົນແລ້ວພີ່ນ້ອງທີ່ບໍ່ໄດ້ພໍ້ນ້ອງເວີນເດ້. ເປັນໝູ່ບ້ານຊົນເຜົ່າຕຣີບໍ່? ບໍ່ ບ່າວໂກຍ ເຜົ່າຕຣີເນາະ. ເຜົ່າຕຣີບໍ່ນ້ອງ ໝູ່ບ້ານຂອງນ້ອງ? ໂອ້ ພີ່ນ້ອງ ເພາະວ່າແຕ່ເດືອນ 11 ປີກາຍນີ້ພີ່ນ້ອງ ເພາະວ່ານ້ອງໆກະໄປທ່ຽວເຂດເມືອງນອງ ກະມື້ນີ້ໄດ້ພໍ້ຄືເກົ່າພີ່ນ້ອງເອີຍ. ເປັນຈັ່ງໃດ ຖານະຍັງໂສດບໍ່ນ້ອງ? ຍັງໂສດ. ຍັງໂສດຄືເກົ່າເລີຍ. ແມ່ນບໍ່ວ່າໂສດ? ແມ່ນ. ບໍ່ມີໃຜເອົາບໍ່ນ້ອງ? ບໍ່ມີໃຜເອົາ. ຊິເອົາບໍ່ຜູ້ບ່າວ? ຜູ້ບ່າວເມືອງນອງ. ບໍ່ມີໃຜ. ແທ້ບໍ່? ຮະ? ເວົ້າແທ້ບໍ່? ແນວໃດຊື່ເຟສຂອງນ້ອງ? ບໍ່ໄດ້ຫຼິ້ນເຟສ. ບໍ່ໄດ້ເຟສ. ນ້ອງພະລັງກໍບໍ່ໄດ້ຫຼິ້ນບໍ່? ບໍ່. ໂອ້ ພີ່ນ້ອງ ມາມື້ນີ້ຍັງງາມກວ່າເກົ່າເດີພີ່ນ້ອງເອີຍ ເພາະວ່າດົນບໍ່ໄດ້ເຫັນໜ້າກັນພີ່ນ້ອງ. ເອົາ ຕອນນີ້ອ້າຍຂອບໃຈຫຼາຍໆເດີນ້ອງເດີ ທີ່ໄດ້ພໍ້ໜ້າກັນ. ບາຍບາຍ ບາຍບາຍ. ສະບາຍດີ. ສະບາຍດີ. ຊື່ນີ້ໃດ? ຊື່ລັງ. ພະລັງ. ໂດຍ. ໂອ້ ຈື່ອ້າຍຢູ່ບໍ່? ບໍ່ຈື່. ບໍ່ຈື່. ອ້າວ ຕອນນັ້ນເດ້ ນ້ອງໄປກິນເຂົ້າຢູ່ເຮືອນອ້າຍ. ຈື່ຢູ່ບໍ່? ກິນອ້ອຍກັບພີມັນ ຈື່ຢູ່ບໍ່? ບໍ່ຈື່ເລີຍ. ຈື່. ຈື່ເລີຍບໍ່? ພີ່ນ້ອງ ເປັນຈັ່ງໃດ ມາຊ່ວງນີ້ຍັງໂສດຄືເກົ່າບໍ່ນ້ອງ? ໂດຍ. ຍັງໂສດຄືເກົ່າເນາະ. ປາດົນແລ້ວບໍ່ໄດ້ເຫັນໜ້າກັນ ແຕ່ເດືອນ 11 ປີກາຍພີ່ນ້ອງ. ມື້ນີ້ຄັ້ງແລກທີ່ໄດ້ພໍ້ນ້ອງພະລັງຄົນສວຍປະຈຳໝູ່ບ້ານເຂດຊົນເຜົ່າຕຣີພີ່ນ້ອງເອີຍ. ເພາະວ່າບ່າວຕາກະໄດ້ພໍ້ສາວເວີນສາວພະລັງກະດີໃຈຫຼາຍພີ່ນ້ອງ ດົນແລ້ວບໍ່ໄດ້ເຫັນໜ້າກັນພີ່ນ້ອງ. ເປັນເຂດໝູ່ບ້ານຊົນນະບົດເມືອງເຊໂປນເດ້ ວ່າມື້ນີ້ຄັ້ງແລກທີ່ໄດ້ເດີນທາງໝູ່ບ້ານຂອງນ້ອງພະລັງພີ່ນ້ອງເອີຍ. ຈັ່ງໃດອ້າຍກັບກ່ອນເດີນ້ອງເດີ. ໂດຍ. ຍິນດີທີ່ຮູ້ຈັກກັນ. ບາຍບາຍ ບາຍບາຍ ພີ່ນ້ອງ. ເພິ່ງທີ່ບ່າວຕາໄດ້ຮູ້ຈັກເດ້ ເຮືອນຫຼັງນີ້ພີ່ນ້ອງ ເປັນເຮືອນທີ່ເຈົ້າຊາວໂສດນອນເດ້ ແບບເຂົາເຈົ້າແອມກໍຄືດ້ວຍເຫຼັກກະຟຸຍແຫຼະພີ່ນ້ອງ ເຫັນບໍ່? ເປັນເຮືອນຊາວໂສດເຂດຊົນເຜົ່າຕຣີ ຊົນນະບົດພີ່ນ້ອງ ຊົນນະບົດເຂດເມືອງເຊໂປນເດ້. ອັນນີ້ຈະເປັນເຮືອນຂອງຊາວໂສດ ຫຼືວ່າບ້ານຊາວໂສດໝູ່ບ້ານນີ້ພີ່ນ້ອງ. ຖ້າຜູ້ສາວໂສດກໍຕ້ອງໄປນອນເຮືອນຫຼັງນີ້ເດ້ ເພາະວ່າບ່າວຕາກໍຫາໄດ້ຮູ້ຈັກພີ່ນ້ອງ ບ່າວຕາກໍຊິໄປຖາມຜູ້ສາວເຂດນີ້ພີ່ນ້ອງ. ອັນນີ້ຈະເປັນບ້ານຂອງສາວໂສດນອນນີ້ພີ່ນ້ອງ. ອັນນີ້ກໍຈະເປັນບ້ານຂອງນ້ອງສາວເວີນກັບສາວພະລັງເດ້ ເປັນສາວເຂດຊົນນະບົດຊົນເຜົ່າຕຣີ. ເພາະວ່າສາວພະລັງກັບສາວວັນເປັນສາວສວຍປະຈຳໝູ່ບ້ານພີ່ນ້ອງ ໄປໃສກໍໄປນຳກັນພີ່ນ້ອງເອີຍ. ເຫັນບໍ່? ມື້ນີ້ກໍໄດ້ພໍ້ ດີໃຈຫຼາຍພີ່ນ້ອງ ທີ່ໄດ້ພໍ້ສາວເວີນກັບສາວພະລັງ ໃນຄັ້ງແລກທີ່ໄດ້ເດີນທາງໝູ່ບ້ານນີ້ພີ່ນ້ອງ. ດົນແລ້ວບໍ່ໄດ້ເຫັນໜ້າກັນ ແຕ່ປີກາຍນີ້ແຫຼະພີ່ນ້ອງ ເພາະວ່າສາວເວີນກັບສາວພະລັງກະຊິໄປທ່ຽວເຂດເມືອງນອງພີ່ນ້ອງ. ວ່າມື້ນີ້ກະຍິນດີຫຼາຍພີ່ນ້ອງເອີຍ ທີ່ໄດ້ຮັບຊົມເຂດວິຖີຊີວິດຊົນເຜົ່າບຣູເຂດນີ້ພີ່ນ້ອງ ກະດີໃຈຫຼາຍໆພີ່ນ້ອງເອີຍ. ອັນນີ້ບັນຍາກາດໃນໝູ່ບ້ານຂອງສາວເວີນພີ່ນ້ອງ. ໂອ້ ວິວທຳມະຊາດພີ່ນ້ອງເອີຍ. ອັນນີ້ກໍຈະເປັນເຮືອນຜູ້ສາວໂສດນອນເດ້ ເຮືອນຫຼັງນີ້ເດ້ພີ່ນ້ອງເອີຍ. ເພາະວ່າຫຼາຍໆຄົນທີ່ຜູ້ສາວໂສດກໍຕ້ອງນອນເຮືອນຫຼັງນີ້ເດ້ ແບບເຂົາເຈົ້າກໍຊິມາເຮັດແອ້ມດ້ວຍກະພຸຍພີ່ນ້ອງ ເປັນບ້ານສາວໂສດນອນໝູ່ບ້ານນີ້ພີ່ນ້ອງເອີຍ. ວ້າ ບ່າວໂກຍຄືຜູ້ສາວຫຼາຍແທ້ໝູ່ບ້ານນີ້. ສາວຂ້ອຍເດີ. ຮະ? ສາວຂ້ອຍເດີ. ຜູ້ສາວເຈົ້າບໍ່? ໂອ້ ບ່າວໂກຍ ອັນນີ້ຈະເປັນເຮືອນສາວໂສດນອນບໍ່? ໂອ້ ສົມພໍຜູ້ສາວຫຼາຍເນາະ ຢູ່ນີ້ເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ກະຜູ້ສາວໂສດເດ້ ແບບເຂົາເຈົ້າກະຊິໄປນອນ ກະໄປນອນເຮືອນຫຼັງນີ້ພີ່ນ້ອງ. ອັນນີ້ຈະເປັນບ່າວໂກຍກັບບ່າວຄຳ ເຂົາເຈົ້າກຳລັງຊິລົມຜູ້ສາວພີ່ນ້ອງເອີຍ. ບັນຍາກາດມື້ນີ້ ໂອ້ຍ ສຸດຍອດຫຼາຍພີ່ນ້ອງ ເຫັນບໍ່? ເອົ້າ ທຸກຄົນ ບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ກະຄັ້ງແລກທີ່ໄດ້ເຫັນແບບປະເພນີ ຫຼືວ່າເຂດຊົນນະບົດຊົນເຜົ່າບຣູຕຣີ ເມືອງເຊໂປນພີ່ນ້ອງ. ບ້ານນີ້ກະຈະເປັນບ້ານຜູ້ສາວໂສດນອນເດ້ ເຫັນບໍ່? ເຂົາເຈົ້າແອ້ມດ້ວຍກະພຸຍພີ່ນ້ອງ ແບບໂບລານເລີຍ ບ້ານຫຼັງນີ້ພີ່ນ້ອງເອີຍ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ບາຍບາຍ.